ສະບາຍດີ ແລະ ສະຫວັດດີທຸກຄົນ, ພົບກັບຊ່ອງບ່າວສອງ Channel ອີກແລ້ວເດີ. ດຽວນີ້ກໍບ່າວສອງກໍຈະມາຜ່າໝາກມອນເຈງໃຫ້ທຸກຄົນໄດ້ເບິ່ງນຳກັນເນາະ ວ່າທາງໃນໝາກມອນເຈງມັນຈະເປັນແນວໃດ ກໍມາຊົມພ້ອມໆໄປນຳກັນເນາະທຸກຄົນເນາະ. ອັນນີ້ກໍຈະເປັນຮ່າງຕົ້ນໝາກມອນເຈງເນາະ. ແລ້ວກໍນີ້ເລີຍ ໝາກມັນຈະເປັນລັກສະນະແບບນີ້ເນາະ ໝາກມອນເຈງເນາະ. ແຕ່ວ່າຫຼາຍຄົນ ພີ່ນ້ອງເອີ້ນວ່າໝາກຫຍັງ ເອີ້ນຊື່ວ່າໝາກຫຍັງກໍມີຊື່ແຕກຕ່າງກັນໄປເນາະ, ແຕ່ບ່າວສອງເອີ້ນວ່າເປັນໝາກມອນເຈງເນາະ. ອີ່ພໍ່ຕັດຟືນເນາະ ຟືນບໍ່ແຫ້ງດີ ແລ້ວກໍເລີຍຕັດເອົາຕາກແດດໄວ້ເນາະ. ໂອ້ ມີແມວນ້ອຍພຸ້ນ ແມວນ້ອຍຍ່າງໄປພຸ້ນ ແມວນ້ອຍ. ແລ້ວກໍຈະລ້ຽງເປັດລ້ຽງໄກ່ຢູ່ຕາມອັນບ້ານສວນເນາະ. ນີ້ບ້ານສວນເດີນີ້ເດີ. ບ້ານສວນ. ມາ ເຮົາມາຜ່ານຳກັນເລີຍທຸກຄົນ. ເລະເລີຍ ມືດຽວເນາະທຸກຄົນ. ດຽວແປັບໜຶ່ງ ແບບນີ້ເລີຍ ທາງໃນຂອງໝາກມອນເຈງ. ໂອ້ ແຕ່ວ່າມັນຢາກເລະ ມັນສຸກແຮງເນາະທຸກຄົນ. ໂອ້ ມັນເລະ ມັນສຸກແຮງແລ້ວນີ້. ເປັນລັກສະນະແບບນີ້ເນາະ ແຕ່ວ່າມັນຫອມເດ້ທຸກຄົນ ຫອມ ຫອມ ທັງຫອມທັງຫວານ ແລ້ວກໍທັງປ່ຽວນິດໆໜ້ອຍໆເນາະທຸກຄົນ. ແບບນີ້ເລີຍ. ຫອມໆ ຫວານໆເນາະທຸກຄົນເນາະ. ລອງຈັບກິນເບິ່ງເນາະ. ຫອມທຸກຄົນ ຫອມແບບທຳມະຊາດ ລະມຸນລະໄມ ອະໄລທຳໄມເນາະທຸກຄົນເນາະ. ໂອ້ ແຊບໆ ມາເດີ ມາກິນນຳກັນເດີທຸກຄົນເດີ. ມາກິນໝາກມອນເຈງນຳກັນ.